ໄປພຸ້ນ. ໂທ້ ພີ່ນ້ອງເອີຍ ເສຍດາຍເດ້. ໂອ້ ເຮືອນເຂົາເຈົ້າບໍ່ໄໝ້ແທ້ ໃຊ້ໄດ້ປົກກະຕິ ພີ່ນ້ອງເອີຍ. ນີ້ ສາຍໄຟ ສາຍຢາງໄມ້. ໂອ້ ບໍ່ໄໝ້ພີ່ນ້ອງເອີຍ ເປັນຕາບຸນໃຫ້ເຂົາເຈົ້າເນາະ. ແຕ່ວ່າໄຟຜ່ານໄປໝົດແລ້ວພີ່ນ້ອງເອີຍ ກາຍໄປໝົດແລ້ວ. ໂອ້ ນີ້ ເຮືອນຫົວໜ້າເຜົ່າພໍ່ບຸນໄທ ນີ້ແຫຼະພີ່ນ້ອງເອີຍ. ບ່າວບຸນນຳມາ ຕອນນັ້ນມາກໍໜ້າຈະຮອດເຂດເທິງຫັ້ນພີ່ນ້ອງ ຕອນມາເນາະ. ດີໃຈພີ່ນ້ອງເອີຍ ດີໃຈທີ່ໄດ້ມາຊ່ວຍຊີວິດຂອງເຂົາເຈົ້າ. ເຊື່ອແນ່ວ່າຖ້າບໍ່ອອກໄປ ຖ້ານັ່ງຢູ່ນີ້ກໍຄົງຈະສະໝັກຄວັນ ແລ້ວກໍມີບັນຫາແນ່ນອນ ເພາະວ່າໄຟລະດັບໃຫຍ່ມາພີ່ນ້ອງເອີຍເນາະ. ບໍ່ຕ່າງຫຍັງກັບຢູ່ລະນ້ຳລ້ອນຖ້ວມຫັ້ນນະພີ່ນ້ອງເອີຍ. ຫຼືວ່າພໍໄດ້ບໍ່? ນີ້ທາງເກົ່າເຮົາເນາະ ເຮົາຕ້ອງໄດ້ທາງໃໝ່ພີ່ນ້ອງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ທຸກໆທ່ານທີ່ເຂົ້າມາຮັບຊົມລາຍການຂອງບ່າວບຸນນຳ ພີ່ນ້ອງເອີຍ. ຜູ້ໃດໄດ້ເຂົ້າມາແລ້ວກໍຢ່າລືມ ຂໍຝາກເປັນກຳລັງໃຈໃຫ້ຄົນລະໜຶ່ງໄລ ໜຶ່ງແຊ ໜຶ່ງຊັບສະໄຄຣບ໌ໃຫ້ແດ່ເດີເນາະ. ທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ພີ່ນ້ອງ ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ດູແລເບິ່ງແຍງເຜົ່າຕົງເຫຼືອງທີ່ວ່າຢູ່ໃນປ່າເນາະ. ຕອນນີ້ກໍໄຟລາມປ່າມາແລ້ວພີ່ນ້ອງເອີຍເນາະ. ກໍຖືວ່າບ່າວບຸນນຳໄດ້ຮັບການຮ້ອງຂໍຈາກຫົວໜ້າເຜົ່າເນາະ ນັ້ນກໍຄືພໍ່ບຸນໄທ ບອກວ່າໃຫ້ໄປເບິ່ງແມ່ນົກໃຫຍ່ໃຫ້ແດ່ ເພາະວ່າເຂົາເຈົ້າຈະບໍ່ໄຫວເນາະ ເພາະວ່າໄຟໄໝ້ປ່າພີ່ນ້ອງເອີຍ. ຕອນນີ້ກໍຖືວ່າໄຟນີ້ອ້ອມໝົດແລ້ວພີ່ນ້ອງ ທາງນັ້ນກໍລົງໄປລຸ່ມ ໄປລຸ່ມພຸ້ນແລ້ວເນາະ ແລະທາງນີ້ກໍໄປລຸ່ມພຸ້ນແລ້ວ ພຸ້ນລະ. ທາງນີ້ກໍໄໝ້ແຕ່ເທິງມາອ້ອມໝົດເລີຍພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ອ້ອມໝົດລະ. ບ່າວບຸນນຳໄດ້ມາແລ້ວກໍມາສັງເກດບໍລິເວນນີ້ ກໍຖືວ່າເປັນບໍລິເວນທີ່ຊຸ່ມເຢັນ ແລ້ວກໍມີນ້ຳ ຖືວ່າພູໜ່ວຍນີ້ພີ່ນ້ອງ ເຂົາລູກນີ້ກໍຈະມີຈຸດດຽວນີ້ເປັນບ່ອນທີ່ຊຸ່ມເຢັນ ເປັນບ່ອນທີ່ກະວ່າຈະປອດໄພໃຫ້ພີ່ນ້ອງເຜົ່າຕົງເຫຼືອງພີ່ນ້ອງ. ສະນັ້ນບ່າວບຸນນຳເຂົ້າໄປຫາພີ່ນ້ອງເອີຍ ກະບອກໃຫ້ເຂົາເຈົ້າຂົນເຄື່ອງອອກມາຢູ່ຈຸດນີ້ ແລ້ວກະເອົາໄວ້ນີ້ ແລ້ວເຂົາເຈົ້າກໍນອນຫັ້ນພີ່ນ້ອງເອີຍເນາະ. ນີ້ ນ້ຳກໍຈະຢູ່ຫັ້ນພີ່ນ້ອງ ນ້ຳກິນ ນ້ຳອາບ ນ້ຳໃຊ້ເນາະ. ພຸ້ນ ເຫັນບໍ່ ໄຟກາຍໄປທາງນັ້ນແລ້ວ. ອັນນີ້ກໍເລີ່ມໄໝ້ມາແນວນີ້ລະ ມັນກະໄໝ້ມາກໍບໍ່ຄ່ອນຂ້າງຈະຮຸນແຮງພີ່ນ້ອງເອີຍເນາະ. ນີ້ ດຽວມັນກໍຈະດັບເອງ ເພາະມັນຂອບເຂດນີ້ມັນຂອບເຂດເຢັນພີ່ນ້ອງເນາະ. ດຽວເຂົ້າມາຮອດເຂດໜາວ ມັນກໍຈະເຢັນເອງ. ຕອນນີ້ບ່າວບຸນນຳຈະພາທຸກທ່ານໄປສຳຫຼວດເບິ່ງບ້ານທີ່ເຂົາເຈົ້າຢູ່ ຖ້າບ່າວບຸນນຳບໍ່ມາ ເຂົາເຈົ້າຈະເປັນຈັ່ງໃດພີ່ນ້ອງເອີຍເນາະ. ກໍຖືວ່າເຂົາເຈົ້າແທບ ບ່າວບຸນນຳເຊື່ອແນ່ວ່າບໍ່ລອດເນາະ ຈະຖືກໄຟຄອບຕາຍແນ່ນອນ ເພາະເຂົາເຈົ້າບໍ່ຮູ້ຫຍັງເລີຍພີ່ນ້ອງ ຫ່ວງແຕ່ເຄື່ອງແຕ່ຂອງ. ບ່າວບຸນນຳມາເຫັນແລ້ວຈຶ່ງບອກວ່າ ພວກເຈົ້າຕ້ອງພາກັນອອກມານີ້ ເຄື່ອງເອົາໄວ້ຫັ້ນກ່ອນເນາະ ອີ່ຫຍັງຄ່ອຍວ່າກັນ. ນີ້ພີ່ນ້ອງເອີຍ ຊິລະ ພາກັນມານອນພີ້ລະ. ພາດ ພີ່ນ້ອງ ມື້ນັ້ນ ໄຟລຸກພຸ່ງພຸ່ງພຸ່ງເລີຍ. ໄປສຳຫຼວດເບິ່ງວ່າປອດໄພແລ້ວບໍ່ ຖ້າປອດໄພກໍໃຫ້ເຂົາເຈົ້າກັບໄປບ້ານເນາະ ເພາະວ່າແຖວນີ້ຢາກບໍ່ຢາກແນວໃດ ໄຟກໍຕ້ອງເຄື່ອນມາຢູ່ແລ້ວເນາະ. ນີ້ ພຸ້ນນະ ເລີ່ມເຄື່ອນມາແລ້ວເດ້. ໂອ້ຍ ພີ່ນ້ອງເອີຍ ເສຍດາຍຕົ້ນໄມ້ໃບຕອກເດ້ເນາະ. ໂອ້ ອັນນີ້ເປັນເຮີ ອັນນີ້ ເຂດນີ້ນີ້ ມອດເຂດນີ້ ເດັກນ້ອຍສາມຄົນ ບໍ່ຮູ້ວ່າຈະໄປທາງໃດ ພີ່ນ້ອງເອີຍ. ກ້ຽງໄປໝົດເລີຍ ພີ່ນ້ອງ. ນີ້ ອັນນີ້ກໍແມ່ນເຄື່ອງຮອດພີ້ ເປັນເຮືອທີ່ມາໄວ້ຈາກບ້ານເຂົາເນາະ. ເຮືອນີ້ໜ້າຈະໄຟໄໝ້ໝົດແລ້ວແຫຼະ ພີ່ນ້ອງເອີຍ. ດຽວບ່າວບຸນນຳຈະພາໄປເບິ່ງ. ອັນນີ້ເປັນໄຟຮອດທາງໃດລະ? ໂອ້ຍ ໄປໝົດເລີຍ ພີ່ນ້ອງເອີຍ. ແຄ້ນແດ່ແຕ່ລົມຂຶ້ນທາງເໜືອ ພີ່ນ້ອງ. ຖ້າແມ່ນລົມມາທາງໃຕ້ນີ້ ແສບຫູແສບຕາໝົດ. ນີ້ ນີ້ ພີ່ນ້ອງເອີຍ ມາແລ້ວ. ໂອ້ ລົມເລີ່ມພັດມານີ້ບໍ່ໄດ້ລະເນາະ ເພາະເຮົາໄປຢູ່ລຸ່ມພຸ້ນ ບ່ອນທີ່ອາກາດຈະຄ່ອນຂ້າງເຢັນ ມີໃນແມ່ນ້ຳ ພີ່ນ້ອງເອີຍ. ມີເປັນບໍ່ນ້ຳນ້ອຍໆເນາະ. ຖືວ່າດຽວນີ້ ຄຸມມັນກະຖືວ່າວົງອ້ອມນີ້ຖືວ່າໄຟມາໝົດແລ້ວເດ້ ພີ່ນ້ອງເອີຍ. ຖືວ່າບ່າວບຸນນຳກໍຢູ່ແບບຈັ່ງໃດ ຢູ່ກາງວົງເລີຍ ພີ່ນ້ອງເນາະ. ຕອນນີ້ຈະໄປເບິ່ງເຮືອນຂອງເຂົາເຈົ້າເນາະ. ເຮົາຈະຂ້າມໄຟໄດ້ບໍ່? ຂ້າມທາງນີ້ໄດ້ບໍ່ລະ? ຄືວ່າແຮງແທ້ໄຟນີ້. ແລ້ວມາດູແລເບິ່ງເຂົາເຈົ້າ ພີ່ນ້ອງເອີຍ. ໂອ້ຍ ຖ້າມາບໍ່ທັນນີ້ ບໍ່ຮູ້ວ່າຈະເກີດຈັ່ງໃດເນາະ. ນີ້ ອັນນີ້ມັນທາງມາ. ແມ່ນົກໃຫຍ່ ນ້ອງເອີຍ ບໍ່ຮູ້ຫຍັງເລີຍ ຮູ້ແຕ່ຂອງຢ່າງດຽວນະ. ອໍ ໂທ້ ໄຟພຸ້ນ ໂທ້ ພີ່ນ້ອງເອີຍ. ນີ້ ອັນນີ້ມາຮອດແບບນີ້ກໍຈະເລີ່ມມອດເນາະ ພີ່ນ້ອງເນາະ ເພາະວ່າອັນນີ້ກໍເລີ່ມມອດລະ ເລີ່ມມອດແລ້ວນີ້. ໄປ ບ່າວບຸນນຳຈະພາທຸກຄົນໄປເບິ່ງ ສຳຫຼວດກວດກາເບິ່ງວ່າມັນຈະເປັນແບບໃດ. ນີ້ເຮົາກໍໜ້າຈະມາແບບນີ້ ນີ້ກໍໜ້າຈະພົ້ນອັນຕະລາຍແລ້ວ ພີ່ນ້ອງເອີຍ ເພາະມັນໄໝ້ມາໝົດແລ້ວເນາະ. ກ້ຽງມາໝົດເລີຍ ນີ້ເຫັນບໍ່ ພຸ້ນນະ ພຸ້ນ ໄຟ ປາດ ພີ່ນ້ອງເອີຍ. ພຸ້ນ ອັນນີ້ກໍຮອດນີ້ກໍຈະດັບເນາະ ເພາະມັນເລີ່ມເຂົ້າເຂດອາກາດເຢັນ. ອັນນີ້ມັນຈະເປັນໄມ້ທີ່ວ່າຕາຍ ເຂົາເຈົ້າຈະໄໝ້ເນາະ. ໂອ້ ພີ່ນ້ອງ ເສຍດາຍ ເສຍດາຍຕົ້ນໄມ້ເດ້. ຫົນທາງກໍຖືວ່າຖົມໝົດເລີຍ ພີ່ນ້ອງເອີຍ. ໄປ ອັນນີ້ແມ່ນທາງຂຶ້ນເຮືອນແມ່ເຖົ້າມິດ ພີ່ນ້ອງ. ໄປເບິ່ງວ່າໄຟຈະຈັດການທັນບໍ່. ບໍ່ຮູ້ທາງຂຶ້ນເລີຍ ໜ້າຈະແມ່ນນີ້ແຫຼະ ເພາະບໍ່ຮູ້ຫຍັງເລີຍນະ ພີ່ນ້ອງເອີຍ. ຄັນບໍ່ບອກໃຫ້ອອກນີ້ ບໍ່ອອກແທ້ໆ ພີ່ນ້ອງ. ນີ້ໜ້າຈະແມ່ນທາງແລ້ວເນາະ. ໂອ້ ນີ້ບໍ່ໄໝ້ ພີ່ນ້ອງ. ເຮືອນຂອງເຂົາເຈົ້າບໍ່ໄໝ້ ແຕ່ວ່າປ່ານີ້ແປ້ນໝົດ ພີ່ນ້ອງເອີຍ. ເສຍດາຍເດ້. ໂອ້ ເຮືອນເຂົາເຈົ້າບໍ່ໄໝ້ແທ້. ໃຊ້ໄດ້ປົກກະຕິ ພີ່ນ້ອງເອີຍ. ນີ້ ສາຍໄຟ ສາຍຢາງໄໝ້. ໂອ້ ບໍ່ໄໝ້ ພີ່ນ້ອງເອີຍ. ເປັນຕາບຸນໃຫ້ເຂົາເຈົ້າເນາະ. ຄືວ່າແຫຼະ ພີ່ນ້ອງ ຄັນບໍ່ອອກນີ້ກະຄວັນແຫຼະເນາະ. ຄວັນເຂົ້າມາກະໜ່ຳໂລດແຫຼະແນວນີ້. ອັນນີ້ເປັນແບບເຮືອນທີ່ເຂົາເຈົ້າເຮັດຢູ່ເຮັດນອນໄດ້ພີ່ນ້ອງເອີຍເນາະ. ນີ້ ທາງເທິງກໍຈະກົ້ນອ້ອມເນາະ ກົ້ນອ້ອມ. ຄັນໄມ້ແນວນີ້ ປຸກກໍສະໄຕງ່າຍໆເດ້ພີ່ນ້ອງເອີຍ ໄມ້ບົງໄມ້ສ້າງ ຄ້ຳແນວນີ້ຊື່ໆ. ຖືວ່າປອດໄພພີ່ນ້ອງ ເຮືອນຫຼັງນີ້. ໄປເບິ່ງເຮືອນຫຼັງໃໝ່. ຄືວ່າແຫຼະພີ່ນ້ອງເອີຍ ຄວັນໄຟມັນຈະເຮັດເນາະ ເພາະວ່າມັນເຂົ້າມາທຸກທິດເລີຍເດ້ ຄັນບໍ່ແມ່ນອອກໄປກ່ອນນະ. ມັນໝົດເລີຍພີ່ນ້ອງເອີຍ. ໂທ້ ບໍ່ຮູ້ເດັກນ້ອຍຈະພົບເຄາະຮ້າຍຫຼືວ່າຈັ່ງໃດເນາະ ຈະໄດ້ນຳໄປຫາອີກຕື່ມພີ່ນ້ອງເອີຍ. ຫ້ວຍມຽງພຸ້ນແຫຼະ ຫຼັງຈາກຈົບພາລະກິດທີ່ວ່າຊ່ວຍເຫຼືອເຂົາເຈົ້ານີ້ ຕະຫຼອດປອດໄພແລ້ວກໍ ສຳຫຼວດກະວ່າໂອເຄລະ ຈຶ່ງໃຫ້ເຂົາເຈົ້າມານອນເນາະ. ຕອນນີ້ບໍ່ໄດ້ເທື່ອ ຍັງມີຄວັນຢູ່. ນີ້ແຫຼະພີ່ນ້ອງເອີຍ ໄດ້ດູແລເຂົາເຈົ້າ ດູແລທຸກແນວແຫຼະພີ່ນ້ອງ. ໂອ້ໂທ້ ໝູ່ທາງໄປເລີຍ. ອັນນີ້ກໍໄຟໄໝ້ໝົດພີ່ນ້ອງ. ເສຍດາຍໄມ້ເດ້. ໂອ້ ບໍ່ເປັນຫຍັງພີ່ນ້ອງເອີຍ ແຕ່ວ່າໄມ້ທຶບໝົດພີ່ນ້ອງເນາະ. ໄມ້ທຶບໝົດເລີຍ. ຄັນວ່າບໍ່ອອກໄປນີ້ກໍຊິແມ່ນຄວັນຫັ້ນແຫຼະພີ່ນ້ອງ ສະໝັກຄວັນເນາະ. ແນ່ນອນເລີຍ ສະໝັກຄວັນແນ່ນອນ. ເພາະວ່າໄຟຜ່ານໄປໝົດແລ້ວພີ່ນ້ອງ ກາຍໄປໝົດແລ້ວ. ໂອ້ ນີ້ ເຮືອນຫົວໜ້າເຜົ່າພໍ່ບຸນໄທ ນີ້ແຫຼະພີ່ນ້ອງເອີຍ. ເລື່ອຍຢູ່ພີ້ ພຸ້ນ ມີຫຍັງອາວຸດຍຸດໂທເພິ່ນເອົາມາໄວ້ພີ້ ຢ້ານໄຟເນາະ. ຖືວ່າໄຟກາຍໄປແລ້ວພີ່ນ້ອງເອີຍ ກໍຖືວ່າມາໄດ້ແລ້ວເນາະ ເພາະບໍ່ມີຄວັນລະ. ມາຢູ່ໄດ້ແລ້ວພີ່ນ້ອງເອີຍ. ນີ້ ພຸ້ນ ໄຟໄປລຸ່ມພຸ້ນໝົດແລ້ວ. ບ່າວບຸນນຳມາ ຕອນນັ້ນມາກໍໜ້າຈະຮອດເຂດເທິງຫັ້ນພີ່ນ້ອງ ຕອນມາເນາະ. ດີໃຈພີ່ນ້ອງເອີຍ ດີໃຈທີ່ໄດ້ມາຊ່ວຍຊີວິດຂອງເຂົາເຈົ້າ. ເຊື່ອແນ່ວ່າຖ້າບໍ່ອອກໄປ ຖ້ານັ່ງຢູ່ນີ້ກໍຄົງຈະສະໝັກຄວັນ ແລ້ວກໍມີບັນຫາແນ່ນອນ ເພາະວ່າໄຟລະດັບໃຫຍ່ມາພີ່ນ້ອງເອີຍເນາະ. ບໍ່ຕ່າງຫຍັງກັບຢູ່ລະນ້ຳລ້ອນຖ້ວມຫັ້ນນະພີ່ນ້ອງເອີຍ. ອັນນີ້ບ່ອນບ່າວວາດ ເຮືອນບ່າວວາດ ໄໝ້ມາແນວນີ້ໝົດເລີຍ. ອໍ ໂທ້ ພີ່ນ້ອງ ສຸດຍອດເລີຍ ທຳມະຊາດ ຕີເປັນໜ້າກະດານໄປເລີຍພີ່ນ້ອງເອີຍ. ອັນນີ້ນີ້ເຂົາເອົາມາຍັງໃສ່ຢູ່ເດ້ນີ້ ມີທີ່ບ່າວບຸນນຳເອົາໃຫ້ເຂົາເຈົ້ານີ້. ຍັງໃສ່ຢູ່ເດ້ນີ້ ເອົາໄປເດີນທາງກ່ອນ ເພາະວ່າຊິໄດ້ເດີນທາງໄປຫ້ວຍມຽງພີ່ນ້ອງເອີຍ. ເອົາໄວ້ປຸກອັນ ຮອບປຸກເຮືອນ ເວລາພັກຕອນເວັນກາງຄືນນະພີ່ນ້ອງເອີຍເນາະ. ອັນນີ້ເປັນຫວາຍພີ່ນ້ອງເອີຍ ທີ່ເຂົາເຈົ້າສານ. ເຂົາເຈົ້າກໍມີສີໄມ້ລາຍມືຈັ່ງຊີ້ເດ້ພີ່ນ້ອງເອີຍເນາະ. ໄປ ກຽມຊອກທາງບອກເຂົາເຈົ້າ ກໍບັນຫາຄວັນຫຍັງເລັກໆນ້ອຍໆ ພີ່ນ້ອງ ຕິດໂຄນແບບນີ້ນີ້ນະ. ທາງນີ້ມາໄປບໍ່ໄດ້ແລ້ວເດ້ນີ້ນະ. ຊິໄປແນວໃດນີ້? ທາງມາທາງນີ້ ມາແນວນີ້ເນາະ ແລ້ວກໍມາແນວນີ້ ລອດນີ້. ພີ່ນ້ອງເອີຍ ທາງນີ້ໜ້າຈະມາທາງນີ້ບໍ່ໄດ້ແລ້ວ ຕ້ອງແມ່ນຂຶ້ນທາງເທິງພຸ້ນ ຫຼືວ່າພໍໄດ້ບໍ່? ນີ້ທາງເກົ່າເຮົາເນາະ ກໍຕ້ອງໄດ້ທາງໃໝ່ພີ່ນ້ອງ. ໂທ້ໆ ພີ່ນ້ອງ ໄຟໄໝ້ເສັ້ນທາງເຂົາເຈົ້າອັນນີ້. ບໍ່ເຂົ້າໃຈຄວາມໝາຍຊີວິດຂອງເຂົາ. ໂອ້ ມອດນີ້ມອດແຄ່ນແດ່ເນາະ. ມາເຮັດຢູ່ບ່ອນໃກ້ນ້ຳບໍ່ແທ້ວ່າ ຊິພາກັນຕັ້ງຢູ່ໝໍ້ນ້ຳກໍບໍ່ວ່າເນາະ. ບໍ່ເຂົ້າໃຈເລີຍພີ່ນ້ອງເອີຍ. ນີ້ແຫຼະຜູ້ນຳພາເຜົ່າທີ່ບໍ່ມີຄວາມຄິດ ແລະ ຕຶກຕອງເນາະ. ອັນນີ້ຂຸມມັນທີ່ເຂົາເຈົ້າຂຸດກິນເດ້ນີ້. ດຽວນີ້ມັນກໍບໍ່ມີແລ້ວ ດຽວນີ້ນະ ໝົດແລ້ວພີ່ນ້ອງ ຂຸດບໍ່ຂຸດຮູ້ຮັກສາແລ້ວ. ໂອ້ ນີ້ຍັງຄວັນຢູ່ເດ້ ທາງນີ້ນະ ແຕ່ກໍພໍມາໄດ້ແລ້ວ. ໂອ້ ພາມາຟັນເນາະ. ຍັງຄວັນຢູ່. ໄໝ້ໝົດເລີຍ. ໂອ້ ໄໝ້ນີ້ໝົດລະ. ໂທ້ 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 ໂທ້. ມາຫັ້ນກໍຊິໝົດແລ້ວ ທາງນັ້ນກໍເລີ່ມມອດລະ. ພໍເຂົ້າໄປນີ້ມັນຈະເລີ່ມເປັນອັນປ່າທີ່ເຢັນແລ້ວນະ. ຕື່ນລະ. ໂອນ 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 ໂອນ. ເອີ ໄຟບໍ່ໄໝ້ເຮືອນນະ ຍັງຢູ່ຄືເກົ່າ. ເອີ ໂທ້ ບໍ່ເປັນຫຍັງເດີ ເຮືອນບໍ່ໄໝ້ເດີ. ພໍ່ເດ້ ອີ່ພໍ່ໄປໃສ? ໂອ້ ໄປກິນນ້ຳ. ອັນນີ້ເອົາໄວ້ປຸກເຮືອນ. ພີ່ນ້ອງເອີຍ ຂໍຕຸກນ້ຳເພິ່ນໄປໃສ່ນ້ຳໄວ້. ພໍ່ ອັນນັ້ນ ຖືວ່າຂົນເຄື່ອງໄປເຮືອນໄດ້ເລີຍ ເພາະເຮືອນໄຟບໍ່ໄໝ້ ຖືວ່າໃກ້ແລ້ວໄຟນະ. ມີແຕ່ເອົານ້ຳຫັ້ນໃສ່ໄປກິນ. ດີແຕ່ອອກມາ ຄັນບໍ່ອອກມາແລ້ວຄວັນອູດແລ້ວໄຟລວບຕາຍ ລວບຕາຍ. ດຽວນີ້ລອດລະ ອັນນີ້ກະໄປພຸ້ນໄປເຕີລະ ອັນນີ້ກະໄປເຕີພຸ້ນລະ. ອັນນີ້ກະໄປ ອັນນີ້ມາຮອດນີ້ ມື້ໜຶ່ງກະໝົດລະນີ້. ຢູ່ຮອດກິນນ້ຳລະ. ອັນນີ້ກະໄປພຸ້ນ ເອີ ພຸ້ນລະ. ກວດເບິ່ງໝົດລະ ຖືວ່າບໍ່ເປັນຫຍັງເດີ ພີ່ນ້ອງເອີຍ ປອດໄພລະ. ຖືວ່າເຂດນີ້ມື້ໜຶ່ງກະໝົດເອງເນາະ ໄໝ້ມາກະຊິໝົດ ໝົດ ເລີ່ມມ້ອຍລົງ ມ້ອຍລົງ ມາຖືກອາກາດເຢັນເນາະ. ເຂດນີ້ມັນດິນມັນຈະຊຸ່ມນ້ຳ ແລ້ວມັນກະຈະເລີ່ມບໍ່ອັນນັ້ນ ເຂົ້າຫັ້ນແລ້ວເນາະ. ມັນກະຊິນັ້ນແຫຼະ ມັນກະມອດ. ໂອ້ ນີ້ເຮືອນອ້າຍວັດເດ້ພີ່ນ້ອງເອີຍ. ມາໄປຕັກນ້ຳກ່ອນພີ່ນ້ອງ ໄປເບິ່ງນ້ຳເນາະ ບ່ອນນັ້ນນ້ຳເນາະ. ນີ້ພີ່ນ້ອງເອີຍ ເປັນຫຍັງພໍ່ບຸນໄທຈຶ່ງບໍ່ມາຕັ້ງເຂດນີ້ພີ່ນ້ອງ ຫົວໜ້າເຜົ່າເນາະ ພາກັນຕັ້ງຢູ່ໝໍ້ນ້ຳກະບໍ່ວ່າພີ່ນ້ອງເອີຍ ຫຼືວ່າຕັ້ງບ່ອນຕ່ຳແລ້ວຕໍ່ນ້ຳເຂົ້າໄປກະໄດ້ນະ ກະບໍ່ເຂົ້າໃຈເນາະ. ອັນນີ້ກະການນຳພາຂອງເຂົາເຈົ້າຄືວ່າແຫຼະພີ່ນ້ອງເອີຍ. ອັນນີ້ເປັນບ່ອນຕັກນ້ຳ ບ່ອນອາບນ້ຳພີ່ນ້ອງເອີຍ ລ້າງໜ້າລ້າງຕາກັນພີ້. ແທ້ຈິງກະຢາກນອນພີ້ແຫຼະພີ່ນ້ອງ ສູ້ນ້ຳເນາະ ກະບໍ່ເຂົ້າໃຈວ່າເປັນຫຍັງເຂົາເຈົ້າຄືບໍ່ນອນຢູ່ພີ້ ຫຼືວ່າຊວນເຂົາເຈົ້ານອນພີ້ເລີຍເບາະ ມື້ອື່ນຄ່ອຍໄປເບາະ ພຸ້ນນະ ເຮືອນເຂົາເຈົ້ານະ ຄ້ານຍ້າຍນະພີ່ນ້ອງເອີຍເນາະ. ນີ້ ອັນນີ້ນ້ຳກະສະດວກສະບາຍນະພີ່ນ້ອງເອີຍ. ໂອ້ ຄັນແມ່ນເຮົາເນາະ ຄັນວ່າແນວໃດກະຢູ່ປ່າແລ້ວນະ ຕ້ອງຫາເຂດນີ້ນະ ມາຢູ່ແບບນີ້ນີ້ນະເນາະ ບ່ອນມັນສະບາຍນີ້ ແລ້ວຢູ່ເຂດໃຕ້ຕໍ່ນ້ຳເຂົ້າໄປກະໄດ້ ທໍ່ກະມີ ສົມມຸດວ່ານີ້ເນາະ. ເຂົາເຈົ້າສຳບໍ່ຄຶດຊາພີ່ນ້ອງເອີຍ. ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍເນາະ. ແລ້ວກະພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຂອບບຸນຂອບຄຸນທຸກທ່ານທີ່ຮັບຊົມຄລິບວິດີໂອນີ້ແຕ່ຕົ້ນຈົນຈົບເນາະ. ເບິ່ງແລ້ວຢ່າລືມໄລ ຢ່າລືມແຊ ຢ່າລືມຕິດຕາມເປັນກຳລັງໃຈໃຫ້ບ່າວບຸນນຳໄປເຖິງ 1 ລ້ານຊັບໄວໆດ້ວຍເຖີດເນາະ ເພາະວ່າຈະມີກຳລັງໃຈເຮັດຄລິບດີໆ ທີ່ວ່າບໍ່ເຄີຍມີແປກໃໝ່ໃຫ້ທຸກທ່ານໄດ້ຮັບຊົມນຳກັນຕະຫຼອດພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.